The All New Chevrolet Colorado ຂ້າພະເຈົ້າໂຈ ເອເວັນເຈີ. ມື້ນີ້ຂ້າພະເຈົ້າຈະເວົ້າເຖິງອົງປະກອບສຳຄັນອີກຢ່າງໜຶ່ງ ທີ່ເຮັດໃຫ້ຫ້ອງຜູ້ໂດຍສານຂອງ All New Chevrolet Colorado ບໍ່ມີສຽງລົບກວນຈາກພາຍນອກ. ເຖິງແມ່ນວ່າ All New Chevrolet Colorado ຈະມີຈັກ 2005 ແລະ 2008 ໃໝ່ 200 ແຮງມ້າ 500 ນິວຕັນແມັດ ຖ່າຍສົ່ງກຳລັງດ້ວຍເກຍ Active Select Intercooler Turbo ເຊິ່ງມີພະລະກຳລັງມະຫາສານ ແລະ ເປັນຕົວແປສຳຄັນໃຫ້ມີສຽງດັງຫາຫ້ອງຜູ້ໂດຍສານແລ້ວກໍຕາມ, ແຕ່ວ່າ All New Chevrolet Colorado ໄດ້ມີການຕຽມຄວາມພ້ອມ ແລະ ແກ້ໄຂບັນຫາດັ່ງກ່າວ. ນັ້ນກໍຄື ໄດ້ມີການປ່ຽນຕົວ Torque Converter ໃໝ່ ຫຼືວ່າ CDA ລຸ້ນໃໝ່ ເພື່ອສັບແຮງການສັ່ນສະເທືອນຈາກເຜົ້າກາງມາຍັງເກຍ ແລະ ກະໄປຕໍ່ຫ້ອງຜູ້ໂດຍສານ. ນອກຈາກນີ້ແລ້ວ, ທາງ All New Chevrolet Colorado ເມື່ອມີການປ່ຽນຈັກທີ່ມີກຳລັງມະຫາສານ, ກໍໄດ້ມີການດີໄຊອອກແບບແທ່ນຈັກໃໝ່ທີ່ມີຄວາມເໝາະສົມກັບຈັກນັ້ນເອງ. ເຊິ່ງແທ່ນຈັກ ຫຼືວ່າຕີນຈັກໃໝ່ທີ່ໃຫຍ່ຂຶ້ນ ຊ່ວຍໃນການສັບແຮງການສັ່ນສະເທືອນຈາກຈັກໄປຫາຫ້ອງຜູ້ໂດຍສານ. ນັ້ນກໍຄືອົງປະກອບຫຼັກໆທີ່ເຮັດໃຫ້ຫ້ອງຜູ້ໂດຍສານຂອງ All New Chevrolet Colorado ທີ່ບໍ່ມີສຽງລົບກວນຈາກພາຍນອກນັ້ນເອງ. ຖ້າຫາກວ່າທ່ານຜູ້ຊົມທ່ານໃດສົນໃຈໃນການທີ່ຈະທົດລອງຂັບ ຫຼືວ່າສອບຖາມຂໍ້ມູນເພີ່ມເຕີມ, ສາມາດຕິດຕໍ່ສອບຖາມໄດ້ທີ່ Chevrolet ລາວເຕ້ 2 ນະຄອນຫຼວງວຽງຈັນ ແລະ Chevrolet ສາຂາປາກເຊ. ສະບາຍດີ. Find new roads. Chevrolet.